ນີ້ຜູ້ສາວຂຶ້ນແຕ່ອາບນ້ຳ ສະແງດບໍ່? ມັນມີຢູ່ 28 ຫຼ່ຽມນີ້ ເອົາຕະແກງເຫຍເລີຍກີ້. ອໍ ງົວໂຕເຖິກນີ້ ບັກໃຫຍ່ເລີຍ. ກຽມຟືນ ໄປຫາຟືນມາແຕ່ດົງແຕ່ປ່າຫັ້ນແຫຼະ ເພາະວ່າກະກຽມງານແຕ່ງ ພາກັນຟັນຟືນ ເປັນຂອນໄມ້ໃຫຍ່ໆເລີຍ. ໜ້າຈະແມ່ນ 18 ຄູນ 18 ເລີຍນີ້. ໂດກລຸດອແຍ່ງກີ້. ລະດູນີ້ຢູ່ເຂດນີ້ເຂົາເຈົ້ານິຍົມກັນຂັງໝູໄວ້. ບົ້ງດັກແດ້. ສ່ຳນີ້ບໍ່ ອັນນີ້ບໍ່ ສ່ຳນີ້ບໍ່ ແມ່ເອດບໍ່? ສານກະຍັງອີ່ຫຍັງແບບນີ້ໃນຍາມຕອນແລງ. ມັນກະຮົ່ມເຢັນດີຢູ່ຈຸດນີ້. ອັນນີ້ຄືກອງໝາກເຟືອງ ກົກໝາກເຟືອງ. ມັນກະດົນແລ້ວເດ້ ກົກໝາກເຟືອງນີ້ທຸກຄົນ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເກ້ບ້ານປ່າເດ້. ນີ້ ອັນນີ້ຄືກົກໝາກເຟືອງໃນຊ່ວງກ່ອນໆຫຼັງໆ ອາດຈະມີໂຮງຮຽນຢູ່ຈຸດນັ້ນເລີຍໄດ໋. ຕອນນີ້ບ່າວເກ້ມາຢູ່ຈຸດນີ້ທຸກຄົນເອີຍນະ. ໃນຊ່ວງບ່າວເກ້ຍັງຮຽນກໍຄືໂຮງຮຽນຢູ່ຈຸດນີ້ແຫຼະ. ໃນເມື່ອພັກຜ່ອນກໍຕ້ອງໄດ້ມາປິດກິນມ້ຽງກົກໝາກເຟືອງຢູ່ນີ້. ອັນນີ້ ຕອນນີ້ລະດູນີ້ມັນກໍຈະບໍ່ໄດ້ເປັນໝາກແລ້ວທຸກຄົນ. ເອົາ ວິດີໂອນີ້ບ່າວເກ້ກໍຢູ່ບ້ານທຸກຄົນເອີຍ. ຢູ່ບ້ານຊົນນະບົດອີກໝູ່ບ້ານໜຶ່ງນະ ມາໃຫ້ທຸກຄົນໄດ້ເບິ່ງວິຖີຊີວິດຂອງເຂົາເຈົ້າທຸກຄົນນະ. ອັນນີ້ຄືຮົ້ວ ຫຼືວ່າຄອກຄວາຍເຂົາເຈົ້ານະ ເຂົາເຈົ້າຈະເຮັດດ້ວຍອັນນີ້ທຸກຄົນເອີຍ. ເຂົາເຈົ້າຈະບໍ່ໄດ້ໃສ່ຕະປູອີ່ຫຍັງມາມັດມາຕອກເດ້ນີ້. ເຂົາເຈົ້າໄດ້ເອົາເຊືອກເອົາຫຍັງນະ ເປັນຜ້າທີ່ຂາດອີ່ຫຍັງ ແລ້ວເຂົາເຈົ້າມາຊີກໆໆ ມາມັດແບບນີ້ເລີຍ. ນີ້ເປັນບ່ອນເຂົາເຈົ້າເຕະກະຕໍ້ແຕ່ເກົ່າ ແຕ່ວ່າຊ່ວງນີ້ນະ ເຂົາເຈົ້ານິຍົມການເຕະບານເຕະຫຍັງ ແລ້ວເຂົາເຈົ້າບໍ່ໄດ້ເຕະກະຕໍ້ ທຸກຄົນນະ. ມາເບິ່ງເລົ້າເຂົ້າ ເລົ້າເຂົ້າແບບຊົງເດີມຊົງເກົ່ານະ. ມັນກະຫາເບິ່ງຍາກເລົ້າເຂົ້າແບບນີ້ທຸກຄົນເອີຍ ແຕ່ວ່າບາງບ້ານກະມັນຍັງມີຢູ່. ນີ້ ທາງໜ້ານີ້ແຫຼະ ເລົ້າເຂົ້າທາງໜ້ານີ້ແຫຼະ. ບາງບ້ານກໍອາດຈະບໍ່ມີແລ້ວ ເພາະວ່າເຂົາເຈົ້າຕ້ອງໄດ້ອາໄສແບບຄົນສະໄໝນັ້ນເຮັດເດ້. ເຂົາເຈົ້າບໍ່ໄດ້ໃຊ້ເຫຼັກຕະປູເຫຼັກຫຍັງມາຕອກນີ້ ເຫັນບໍ່? ເຂົາເຈົ້າໂດຍເອົາຕອກເອົາຫວາຍມາເລົ້າຫວາຍອັນນັ້ນມາມັດເດ້. ສ່ວນຜ້າເຂົາເຈົ້າໂດຍເອົາໂດຍເປືອກໄມ້ໂຕນັ້ນ. ສະໄໝແຕ່ເກົ່າທຸກຄົນເອີຍ ເສົາກະຢ່າງທີ່ທຸກຄົນໄດ້ເຫັນ ມັນມີຢູ່ 28 ຫຼ່ຽມນະ ແຕ່ໄມ້ນະສະເພາະໄມ້ແກ່ນຢ່າງດຽວເລີຍນະ. ແຕ່ວ່າຊ່ວງນີ້ນະຫາເບິ່ງຍາກແລ້ວ ເລົ້າເຂົ້າແບບນີ້. ແຕ່ວ່າສັງກະສີນະ ເຂົາເຈົ້າໄດ້ມຸງຊົງໃໝ່ແລ້ວເດ້ນະ ຊົງໃໝ່ແລ້ວເຂົາເຈົ້າເຮັດທຸກຄົນເອີຍ. ຕອນນີ້ກະເຖິງເລົ້າເຂົ້າ ເຂົາເຈົ້າກໍຍັງໃຊ້ງານຢູ່ເດ້. ຍັງມີເຂົ້າມີຫຍັງຢູ່ນີ້ ໝາກກະບົກນີ້. ໃນປີ 2000 2008 2009 ໄດ໋ ມັນກະໜ້າຈະຫຼາຍປີແລ້ວທຸກຄົນ. ຊ່ວງນີ້ກະຄືຍັງໂຮງຮຽນເດ້ຈຸດນີ້ ນີ້ແຫຼະໂຮງຮຽນທີ່ບ່າວເກ້ຮຽນແຕ່ເກົ່ານະ. ແຕ່ວ່າຫຼັງຈາກທີ່ເລີກໂຮງຮຽນກໍຈະມາເຂົ້າກິນກົກໝາກຜາມໂຕນີ້. ສ່ວນເຮືອນເຂົາເຈົ້ານະຍັງບໍ່ໄດ້ຕັ້ງຢູ່ຈຸດນີ້ແຕ່ເກົ່າທຸກຄົນ. ເອົານະ ຕອນນີ້ກໍເລາະຊົມໝູ່ບ້ານຊົນນະບົດໝູ່ບ້ານໜຶ່ງເລີຍ. ເອົາ ຕອນນີ້ກຳລັງຍ່າງເຂົ້າໝູ່ບ້ານເລີຍ. ມັນໜ້າຈະແມ່ນຄອກໝູເຂົາເຈົ້າເດ້ ເຂົາເຈົ້າຈະຂັງໄວ້ຢູ່ຕາລ່າງເຮືອນແບບນັ້ນ. ນີ້ ເຂົາເຈົ້າອ້ອມເຮັດຮົ້ວໄວ້ຢ່າງດີເລີຍ. ປໍ ເອົາຕະແກງເຫຍເລີຍກີ້. ໂອ້ ນີ້ທຸກຄົນ ນ້ອງຊາຍເພິ່ນມາແຕ່ໄລ່ງົວໄລ່ຫຍັງໃນຊົ່ວໂມງນີ້ເດ້. ງົວມັນກໍຈະດຶງກິນໃບໝາກມ່ວງອ່ອນແບບນັ້ນ. ນີ້ ໂອ້ ງົວເຂົາເຈົ້າຫຼາຍໂຕ. ມັນຈະມີງົວຄວາຍຢູ່ປົນກັນຢູ່ໃນຄອກແບບນັ້ນເລີຍນະ. ເອົາ ຕອນນີ້ມັນກະຊິກຳລັງເຂົ້າຄອກເຂົ້າຫຍັງເລີຍ ສຳລັບງົວເຂົາເຈົ້າ. ບໍ່ ງົວໂຕເຖິກນີ້ ບັກໃຫຍ່ເລີຍ. ຖ້າວ່າຂາຍກໍຈະຕົກຢູ່ 10 ປາຍລ້ານພຸ້ນທຸກຄົນເອີຍ. ເອົາ ຢູ່ເຂດນີ້ກະຍັງອະນຸລັກ ຍັງເບິ່ງແຍງງົວຢູ່ຊ່ວງນີ້ລະດູນີ້ນະ. ແຕ່ວ່າບາງບ້ານກໍອາດຈະປ່ອຍແລ້ວໄດ໋ທຸກຄົນເອີຍ ຊ່ວງນີ້ ເພາະວ່າເປັນຊ່ວງລະດູເຂົ້າໄຮ່ເຂົ້ານາກໍໜ້າຈະກ່ຽວເບິດແລ້ວ. ແຕ່ວ່າເຂົາເຈົ້ານີ້ກໍຖືວ່າຍັງລ້ຽງຢູ່ເດ້ ເຂົາເຈົ້ານິຍົມກັນລ້ຽງຢູ່ ຢູ່ເຂດນີ້ທຸກຄົນເອີຍ. ຜ່ານໄປອີກເປັນ 1 ນາທີ ຕອນນີ້ມາຢູ່ຈຸດນີ້ທຸກຄົນເອີຍ. ອັນນີ້ແມ່ນເຂົາເຈົ້າ ກະກຽມຟືນ ໄປຫາຟືນມາແຕ່ດົງແຕ່ປ່າຫັ້ນແຫຼະ ເພາະວ່າກະກຽມງານແຕ່ງ ງານແຕ່ງງານດອງນັ້ນແຫຼະທຸກຄົນເອີຍນະ. ຍັງອີກ 4-5 ມື້ກະ ມັນຈະຮອດມື້ຮອດຍາມມາທຸກຄົນ. ນີ້ສອງສາວເພິ່ນກໍກຳລັງມາແຕ່ໄປຫາຟືນນີ້ແຫຼະຈູນີ້. ໂອ້ ອຽວບໍ່? ອຽວເອີຍດາ. ທາງພຸ້ນເອື້ອຍເພິ່ນນະກຳລັງຝັນຟືນ. ຖ້າວ່າມີງານກໍອາດຈະເປີດຕູ້ແຮງ ເພາະວ່າໝໍ້ແປງມັນຢູ່ໃກ້ໆກັບເຮືອນເຂົາເຈົ້ານະ. ກໍຄືວ່າເຂົາເຈົ້າຈະກະກຽມໂຕະຕັ້ງອີ່ຫຍັງແລ້ວ ອີ່ຫຍັງແລ້ວທຸກຄົນເອີຍນີ້ນະ. ຍັງອີກ 4-5 ມື້. ອັນນີ້ຄືເຮືອນທາງຝ່າຍເຈົ້າບ່າວນະ. ຍັງອີກ 4-5 ມື້ ບ່າວເຄກໍຈະຖ່າຍໃຫ້ທຸກຄົນໄດ້ເບິ່ງນະ ງານແຕ່ງ. ເອົາ ອັນນີ້ຄືເລົ້າເຂົ້າເຂົາເຈົ້າ ມັນໜ້າຈະສູງໆແບບນີ້ເດ້ນະ. ຢູ່ໃນໝູ່ບ້ານເຂົາເຈົ້າກໍນິຍົມກັນເຮັດສູງໆແບບນີ້ຄືກັນເລີຍ ຢູ່ເຂດນີ້ທຸກຄົນເອີຍ. ນ້ຳມັນເບິດທຸກຄົນເອີຍ ເຂົາເຈົ້າຕ້ອງໄດ້ໄປຊື້ນ້ຳມັນກ່ອນນະ. ຫຼັງຈາກຊື້ນ້ຳມັນແລ້ວ ເຂົາເຈົ້າຈະຖອຍໄປວາງຢູ່ຈຸດນັ້ນ ສຳລັບຟືນນີ້ນະ. ຟືນນີ້ກໍຫາງ່າຍຢູ່ເຂດນີ້ ເຂົາເຈົ້າຫາມາແຕ່ດົງແຕ່ປ່າ. ສຳລັບນ້ອງໆທີ່ໄປຫາຟືນ ກໍຄືຄົນຮັບໃຊ້ແຕ່ງຢູ່ຄົວກິນຢູ່ໃນເຮືອນທີ່ກຳລັງຊິມີງານແຕ່ງນີ້ແຫຼະນະ. ຍັງອີກບໍ່ດົນທຸກຄົນເອີຍ ບ່າວເຄກໍຈະຖ່າຍໃຫ້ທຸກຄົນໄດ້ເບິ່ງດອກນະ. ງານແຕ່ງຢູ່ເຂດນີ້ ງານຮັບໃພ້ ຫຼືວ່າງານສົ່ງນາງຢູ່ໃນເຂດນີ້ນະ ເຂົາເຈົ້າຈະເຮັດແບບໃດ ບ່າວເຄຈະຮອດມື້ຮອດຍາມກໍຈະຖ່າຍໃຫ້ທຸກຄົນໄດ້ເບິ່ງນະ. ພໍມາຮອດຊົ່ວໂມງນີ້ແລ້ວ ເຂົາເຈົ້າພາກັນນິຍົມກັນຫາຟືນມາແຕ່ງຢູ່ຄົວກິນໃນຍາມຕອນເຊົ້າ ແລ້ວເຂົາເຈົ້າມາຟັນໄວ້ໃນຍາມຫົວແລງແບບນີ້ເລີຍ. ພໍມາຮອດຕອນເຊົ້າແລ້ວເຂົາເຈົ້າສະບາຍທຸກຄົນເອີຍ. ນີ້ແຫຼະຢູ່ເຂດນີ້ນະ ນີ້ພາກັນຟັນຟືນເປັນຂອນໄມ້ໃຫຍ່ໆເລີຍ. ເຂົາເຈົ້າພາກັນເອົາລົງຟືນແບບນັ້ນເດ້. ນີ້ ພໍມາຮອດບ່ອນຈຸດທີ່ຢາກວາງຟືນລົງໄວ້ທຸກຄົນເອີຍ ພາກັນກະກຽມອີ່ຫຍັງແຫຼະ ກະກຽມງານຕອກງານແຕ່ງເລີຍຊ່ວງນີ້ນະ. ລະດູນີ້ກະມັນຈະເລີ່ມມີງານແຕ່ງງານຫຍັງນີ້ແຫຼະ. ແຕ່ວ່າເຮືອນອັນນີ້ນະ ຖ້າເຮືອນທາງຝ່າຍເຈົ້າສາວ ເຮືອນທາງຝ່າຍເຈົ້າບ່າວທຸກຄົນເອີຍ. ກະກຽມຟືນບ່ອນທີ່ເຂົາເຈົ້າຢາກແຕ່ງຢູ່ຄົວກິນ ເຂົ້າອາຫານອີ່ຫຍັງຕ່າງໆນີ້ແຫຼະ. ຄອກໝູແຖວນີ້ນະ ເຂົາເຈົ້ານິຍົມກັນເຮັດແບບນີ້ຫຼາຍໆບ່ອນຢູ່ເດ້ທຸກຄົນເອີຍ. ມັນໜ້າຈະຂັງໝູໄວ້ຢູ່ຂ້າງໃນນັ້ນເລີຍ. ອັນນັ້ນຄືກະຜຸຍນ້ຳເດ້ ເຂົາເຈົ້າກໍພາກັນເລັ່ງກະກຽມອີ່ຫຍັງ ມາຕັກນ້ຳຕັກຫຍັງນີ້ແຫຼະນະ. ໜ້າຈະແມ່ນເຂົາເຈົ້າຕັກໄວ້ແລ້ວທຸກຄົນເອີຍ ສີ່ຫ້າກະຜຸຍນະ. ອັນນີ້ຄືເສົາເຮືອນນະ ກະຕອນນີ້ກະຖືວ່າເຮົາກະຫາຍາກເດ້. ມັນເປັນໄມ້ແດງຢ່າງດີເລີຍທຸກຄົນ. ຄວາມຍາວກໍໜ້າຈະແມ່ນ 5 ແມັດກັບ 20 ເຊັນເລີຍ. ໜ້າຈະແມ່ນເຂົາເຈົ້າຢາກເຮັດເຮືອນແຫຼະນະ. ນີ້ເຂົາເຈົ້າໝາຍໄວ້ ຕີນກາມັນໜ້າຈະແມ່ນກົກ ກົກຫຼືປາຍນີ້ແຫຼະ ເຂົາເຈົ້າໝາຍໄວ້ ຢ້ານລືມທຸກຄົນເລີຍ. ຫົກເສົານີ້ ມັນກະບໍ່ແມ່ນງ່າຍ ເອົາລົງມາແຕ່ພູນະ ຕ້ອງໃຊ້ເວລາຄືກັນເດ້. ມັນໜ້າຈະແມ່ນ 18 ຄູນ 18 ເລີຍນີ້. ອັນກັນເດີ ຢັດເດີບໍ່? ບໍ່ເນາະ. ໂອ້ ຜູ້ບ່າວທຸກຄົນເລີຍ ເດີຈູຕິໄປແຕ່ແກ້ງເທົ່າ. ໂອ້ ເຂົາເຈົ້າມາແຕ່ໄລ່ງົວລະ ຮອດນ້ຳກໍຕ້ອງໄດ້ລ້າງຕີນລ້າງຫຍັງນີ້ແຫຼະ. ວ່າໂຕ ງົວກະບັກງາມໆຢູ່ນີ້. ຊ່ວງນີ້ກະຈະເລີ່ມມີງານຕົງງານແຕ່ງອີ່ຫຍັງຢູ່ບ້ານທຸກຄົນເອີຍ. ຄືບ່າວເຄເວົ້າມື້ກີ້ນະ ຖ້າຮອດມື້ໃນເຮືອນຫຼັງນັ້ນ ບ່າວເຄກະຈະຖ່າຍໃຫ້ທຸກຄົນໄດ້ເບິ່ງແບບຍາວໆເລີຍ. ມັນເປັນງານທາງເຮືອນຝ່າຍເຈົ້າບ່າວນະ. ເອົາ ທຸກຄົນໄດ້ມາຢູ່ອີກຈຸດນີ້ເລີຍ. ຕອນນີ້ກຳລັງເລາະທ່ຽວຊົມຢູ່ໃນໝູ່ບ້ານນະ. ນີ້ເຂົາເຈົ້າເຮັດຄອກແບບນີ້ກໍຖືວ່າມັນຈະເຂົ້າງ່າຍ ເວລາເຮົາຢາກ ອາກັນເຈາະໃບອັນ ໂອ້ ທ້າວອັນປະໂນເນາະ. ທຸກຄົນເອີຍ ນີ້ໆໆ ໜ້າຈະຫຼາຍໂຕຢູ່ເດ້. ເຂົາເຈົ້າຊິຮັກສາ ຫຼືວ່າເບິ່ງແຍງອີ່ຫຍັງ ເຂົາເຈົ້າຢ່າປົວຕີນມັນເດ້. ມັນຊິເປັນປາກເປື່ອຍນະ ລົງເລັບແລ້ວຕອນນີ້. ອັນນີ້ກໍພະຍາດໃນຊ່ວງລະດູການຂອງມັນຄືກັນເດ້. ກົກໝາກຂາມທຸກຄົນເອີຍ. ໃບໝາກມ່ວງກໍຈະເລີ່ມປົ່ງເລີ່ມອ່ອນແລ້ວເດ້. ຫຼັງຈາກທີ່ມັນອ່ອນມັນກໍຈະເປັນດອກ, ຫຼັງຈາກທີ່ເປັນດອກມັນກໍຊິເປັນໝາກ. ນີ້ເດ້ ນີ້ ເລີ່ມອ່ອນແບບນີ້ເລີຍ. ບ່ອນອາບນ້ຳບາງຫຼັງຄາກໍອຸດົມສົມບູນແລ້ວເດ້. ເພາະວ່າໝູ່ບ້ານເຂົາເຈົ້າເປັນໝູ່ບ້ານທີ່ມີໄຟຟ້ານະ, ຕ້ອງໄດ້ເຈາະນ້ຳອີ່ຫຍັງແບບນີ້ລະມາສູບແບບນີ້ ກໍສາມາດອາບໄດ້ສະດວກສະບາຍຂຶ້ນທຸກຄົນເອີຍ. ນີ້ບາງຫຼັງຄາ. ສຳລັບກອງຟືນຢູ່ໃນເຂດນີ້ທຸກຄົນເອີຍ ມັນຈະມີເກືອບທຸກຫຼັງຄາເລີຍເດ້. ເພາະວ່າເຂົາເຈົ້າໄດ້ຫາໄດ້ເກັບມ້ຽນໄວ້ສະບາຍແຕ່ງຢູ່ຄົວກິນນະ ເພາະວ່າຕອນເຊົ້າຕອນແລງນະ ນີ້ເຮົາຈະເຫັນກອງຟືນແບບນີ້ເລີຍ. ມາຢູ່ອີກຈຸດໜຶ່ງ ຄືຈຸດນີ້ ຈຸດເດີ່ນໂຮງຮຽນເດ້ທຸກຄົນເອີຍ. ມັນເປັນສະໜາມກິລາບານເລີຍ. ຕອນແລງ ພໍມາຮອດຕອນແລງແລ້ວ ເຂົາເຈົ້າພາກັນເຕະ ຫຼືວ່າອອກກຳລັງກາຍແບບນີ້ເລີຍເດ້. ມັນໜ້າຈະຄວາມຍາວກໍອາດຈະແມ່ນ 50 ແມັດ ຫຼືວ່າ 40 ແມັດນີ້ແຫຼະ ຄວາມຍາວ ຈາກປະຕູນັ້ນຫາປະຕູໂຕນີ້. ເອົາ ເສັດບາດນີ້ ເສັດ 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 ເສັດບາດນີ້ ເສັດບາດນີ້ ເສັດບາດນີ້. ເອົາ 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 ທຸກຄົນເອີຍ ໂຍນ ຖືກບານໂຍນແລ້ວ ຕຸ້ມ ເອົາ ເອົາ ໂອ້ໂຫ ເກືອບ ໄປພຸ້ນເລີຍເດ້. ໂອ້ ໂອ້ໂຫ ເກືອບ ໄປ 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 ຕຸ້ມ ອ້າວ. ໄດ້ພໍ່ເຂົາເຈົ້າຖືບາງຖືຫຍັງມາແຕ່ໄປຮອນຄຳ. ໂດກະຄລຸເກ ໂດກະຄລຸດອກແຢງເກ. ເອີ ເອົາ ເອົາ ຢູ່ເຂດນີ້ນິຍົມກັນຮອນຄຳຮອນຫຍັງໄດ໋ທຸກຄົນເອີຍ. ມັນໜ້າຈະໝົດມື້ເດ້ ໄປແຕ່ເຊົ້າຕ້ອງໄດ້ຖືເຂົ້າຖືນ້ຳຖືຖົງຖືຫຍັງເລີຍ. ມັນໜ້າຈະໄປເບິດມື້ແຫຼະ. ໂອ້ ພາກັນເມືອເຮືອນ ຮອນຄຳບາງແຢງນະ. ພາສາຂອງໝູ່ບ້ານເອີ້ນວ່າບາງແຢງ. ພາກັນມາແຕ່ຫາບນ້ຳຫາບຫຍັງເລີຍຊົ່ວໂມງນີ້ທຸກຄົນເອີຍ. ນີ້ ພໍແຮງເພື່ອຊິຮອດເຮືອນນະ. ນີ້ໝູເຂົາເຈົ້າໜ້າຈະຂັງໄວ້ແບບນີ້ເດ້. ມັນໜ້າຈະກິນມື້ໜຶ່ງສາມຄາບ ຫຼືວ່າມື້ໜຶ່ງສາມເທື່ອ. ເຈົ້າຂອງເພິ່ນໄດ້ລ້ຽງໄດ້ເກືອອີ່ຫຍັງເລີຍເກືອບທຸກ ນີ້ ຫາງມັນ ເຂົາເຈົ້າເຈາະໄມ້ແບບນີ້ ກໍຖືວ່າກໍງາມຢູ່ ປອດໄພກັບການມັນຮົ່ວມັນຫຍັງເດ້. ເອົາໄມ້ມາເຮັດແບບນີ້ທຸກຄົນເອີຍ. ນີ້ກໍແມ່ນເດ້ ລະດູນີ້ຢູ່ເຂດນີ້ເຂົາເຈົ້ານິຍົມກັນຂັງໝູໄວ້ນະ. ບໍ່ຮູ້ວ່າຊິເພື່ອຫຍັງ ແຕ່ວ່າເຂົາເຈົ້າຕ້ອງໄດ້ຂັງໄວ້ແບບນີ້ເລີຍຢູ່ເຂດນີ້. ເອົາໄມ້ເອົາຫຍັງມາເຮັດເດ້ ແລ້ວກໍເອົາຜ້າບັດມາມຸງແບບນີ້ ໂດຍທີ່ບໍ່ໄດ້ເປືອງເຫຼັກຕາໜອກຕາໜ່າງອີ່ຫຍັງເລີຍ. ອັນນີ້ມັນໜ້າຈະແມ່ນເລົ້າເຂົ້າແບບຊົງເດີມຄືກັນ ແຕ່ວ່າມັນບໍ່ເດີມກໍຄືມີສັງກະສີອີ່ຫຍັງ ແຕ່ວ່າທຸກຢ່າງຢູ່ຂ້າງລຸ່ມ ບໍ່ວ່າຊິເປັນເສົາ ແລ້ວກະຝາອີ່ຫຍັງ ແລ້ວເຂົາເຈົ້າຕ້ອງເອົາໄມ້ຜາງໄມ້ຫຍັງເລີຍ. ກະຖືວ່າອັນນີ້ກະເຮົາກະຫາເບິ່ງຍາກຄືກັນ ບາງຈຸດບາງບ່ອນກະອາດຈະບໍ່ມີເລົ້າເຂົ້າແບບນີ້. ມາແຕ່ໄປຊື້ອີ່ຫຍັງນັ້ນ ເຂົາເຈົ້າ ທຸກຄົນເອີຍ ຮົ້ວເຂົາເຈົ້າກໍເຮັດງາມແບບນີ້ ເອົາໄມ້ຝາງໄມ້ບົງອີ່ຫຍັງມາຕັດມາເຮັດ ປອດໄພກັບການໄກໄຂ່ໄກຫຍັງແຫຼະທຸກຄົນເອີຍນະ. ຢູ່ເຂດນີ້ເຂົາເຈົ້ານິຍົມກັນເຮັດແບບນີ້ເລີຍ. ນີ້ກອງຟືນກອງໄຟເດ້ທຸກຄົນເອີຍ ຄືວ່າລະທຸກຄົນເອີຍ. ເຮືອນເຂົາເຈົ້ານີ້ກະຖືວ່າສອງຫຼັງຕິດກັນ ຈຸດນີ້ກະກຳລັງຊິມີງານແຕ່ງຄືກັນແຫຼະ. ນີ້ ເຮືອນຫຼັງນີ້ກະເຮືອນທາງຝ່າຍເຈົ້າສາວ ສ່ວນເຮືອນທາງນີ້ແມ່ນເຮືອນທາງຝ່າຍເຈົ້າບ່າວ ແຕ່ວ່າເຮືອນທາງນີ້ອາດຈະເອົາແຕ່ພຸ້ນ ຢູ່ເຂດເມືອງນອງພຸ້ນທຸກຄົນເອີຍ. ອາດຈະແມ່ນ 4-5 ມື້ຫັ້ນແຫຼະ ເຂົາເຈົ້າຈະມາພີ້. ເອົາ ທຸກຄົນເອີຍ ນີ້ແຫຼະ ບ່າວເຄຈະໃຫ້ທຸກຄົນໄດ້ຮູ້ແບບຄ່າວໆເລີຍ. ສ່ວນເຮືອນຫຼັງນີ້ກະມີງານແຕ່ງ ຢູ່ບ້ານເອງເລີຍນີ້ ເຮືອນຫຼັງນີ້ກະຍັງເຫຼືອພາຍໃນ 4-5 ມື້ນີ້ແຫຼະ ທຸກຄົນເອີຍ. ນີ້ເຂົາເຈົ້າກະກຽມຫາກອງຟືນກອງໄຟໄວ້ໄດ້. ສຳລັບຮົ້ວສວນເຂົາເຈົ້າກະເຕັມໄປດ້ວຍໝາກແຕງໝາກຫຍັງຫັ້ນແຫຼະ. ດອກນີ້ ຜູ້ສາວຂຶ້ນແຕ່ອາບນ້ຳ ສະແງດບໍ່? ເປັນເຮືອອາລູມິນຽມເລີຍ ສອງເຫຼັ້ມເຂົາເຈົ້າຈະບໍ່ໄດ້ລົງເຊ ບໍ່ໄດ້ໃຊ້ງານເລີຍຊ່ວງນີ້ນະ ເປັນອາລູມິນຽມຂອງແທ້ເດ້ລຸ້ນນີ້. ນີ້ຜູ້ບ່າວກໍຫາກະຂຶ້ນແຕ່ອາບນ້ຳຊົ່ວໂມງນີ້. ໂອ້ ອາດຈະບໍ່ໄດ້ໜາວບໍ່ໄດ້ຫຍັງເລີຍສຳລັບຜູ້ບ່າວທຸກຄົນເລີຍນີ້. ນ້ອງຊາຍເພິ່ນຫາຫຍັງ? ເດີນໆ ມີຈວນເດີ. ໂອ້ ຫາບົ້ງດັກແດ້. ສ່ຳນີ້ບໍ່? ອັນນີ້ບໍ່? ສ່ຳນີ້ບໍ່? ແມ່ເອດບໍ່? ສ່ຳນີ້ກໍເຂົາເຈົ້າເອົາບໍ່? ສ່ຳນີ້ ແຕ່ກ່ອນສ່ຳນີ້ແມ່ນແກະເນີມ. ສ່ຳນີ້ນະເຂົາເຈົ້າບໍ່ໄດ້ເອົາ. ອໍ ເຂົາເຈົ້າຫາບົ້ງຫາດັກແດ້ອີ່ຫຍັງທຸກຄົນເອີຍ ຊົນລະບົນຢູ່. ສ່ວນທາງພຸ້ນນະ ເຂົາເຈົ້າກຳລັງເບິ່ງແຍງງົວຄວາຍອີ່ຫຍັງປະມານນັ້ນແຫຼະ. ເອົານະ ທາງພຸ້ນກຳລັງຮັກສາກວາດເຮືອນກວາດຊານອີ່ຫຍັງ ກໍຄືວ່າຫັ້ນແຫຼະ ເຮືອນເຂົາເຈົ້າກໍກຳລັງຊິມີງານແຕ່ງພາຍໃນເລັວໆນີ້ເລີຍ. ກຳລັງກວາດເຮືອນກວາດຊານອະນາໄມອີ່ຫຍັງຕ່າງໆນັ້ນແຫຼະ ເພາະວ່າຍັງອີກຫ້າຫົກມື້ກໍຈະມີງານແຕ່ງງານຂອງເອື້ອຍເພິ່ນນີ້ແຫຼະ. ອັນນີ້ຄືຜູ້ນ້ອງທຸກຄົນເດ້ນະ. ແລ້ວບ່າວເຄກໍຈະບໍ່ໃຫ້ທຸກຄົນໄດ້ພາດກັບການງານແຕ່ງຢູ່ໃນເຮືອນຫຼັງນີ້ນະ. ອັນນີ້ເປັນກົກໝາກໄມ້ທີ່ສາມາດກິນໝາກໄດ້ເດ້ ແຕ່ວ່າລະດູນີ້ມັນກໍບໍ່ໄດ້ເປັນໝາກເດ້ ກົກອັນນີ້. ໝາກມັນກໍສ່ຳນິ້ວກ້ອຍນີ້ແຫຼະນີ້ ມັນຈະເປັນສີເຫຼືອງໆ ພໍມັນສຸກ. ນົກປິວນົກຫຍັງມັກກິນໄດ້ໝາກອັນນີ້. ມັນຈະເປັນໝາກໃນຊ່ວງລະດູເດືອນ 8 ເດືອນ 9 ໃນຊ່ວງລະດູຝົນເລີຍກໍວ່າໄດ້ ສຳລັບໝາກອັນນີ້. ນັ້ນແຫຼະຜູ້ສາວ ກຳລັງຊິຍ່າງໄປນັ້ນແຫຼະ. ອັນນີ້ຄືຄົນທີ່ຮັບໃຊ້ແຕ່ງຢູ່ຄົວກິນຢູ່ໃນເຮືອນຫຼັງນັ້ນແຫຼະນະ. ໝູ່ບ້ານເຂົາເຈົ້າບາງຫຼັງຄາກໍອາດຈະອຸດົມສົມບູນດ້ວຍຫ້ອງນ້ຳ ຫຼືວ່າວິດຖ່າຍ. ບາງຫຼັງຄາກໍໜ້າຈະມີແບບນີ້ແຫຼະ ເຂົາເຈົ້າໄດ້ເຮັດແລ້ວນະ. ນີ້ແຫຼະທຸກຄົນເອີຍນະ ບ່າວເຄກໍຢູ່ບ້ານນະ ເປັນໝູ່ບ້ານທີ່ມີໄຟຟ້າໃຊ້ແລ້ວ ສັນຍານອິນເຕີເນັດກໍມີບາງບ່ອນນະ. ໃນຍາມຕອນແລງລະ ບ່າວເຄຈະໃຫ້ທຸກຄົນໄດ້ເບິ່ງວ່າເຂົາເຈົ້າຈະເຮັດອີ່ຫຍັງນັ້ນນີ້ ຕາມພາສາຂອງໝູ່ບ້ານຫັ້ນແຫຼະນະ. ທາງພຸ້ນລະກຳລັງຜູກຄວາຍມັດຄວາຍອີ່ຫຍັງ ມັນຈະແມ່ນແລ່ນງົວແລ່ນຄວາຍເດ້. ທາງພຸ້ນຄືແຄມເຊເລີຍນະ ໜ້າຈະແມ່ນແຄມເຊເລີຍທາງພຸ້ນ ເຊບັງຫຽງທຸກຄົນເອີຍ. ເຂົາເຈົ້າພາກັນດຶງງົວດຶງຫຍັງແບບນັ້ນເດ້. ອັນນີ້ເຂົາເຈົ້າເຮັດອີ່ຫຍັງ? ເຂົາເຈົ້າເຮັດອີ່ຫຍັງທຸກຄົນເອີຍ? ເຂົາເຈົ້າຊິ ເພາະມາແຫຼະແຕ່ຫຍັງກອຍເບຍ ເຄຣາະລົດໄຖ. ກຳລັງຊິຍ່າງລົງເຊທຸກຄົນເອີຍ ສາຍເຊບັງຫຽງ. ຄົນຕອນແລງກະຖືວ່າຊຸມແຊວກັນລົງອາບນ້ຳເຊນີ້ແຫຼະ ຢູ່ເຂດນີ້. ກະເຮົາກະຕ້ອງຢູ່ນ້ຳເຊ ກະຕ້ອງອາບເພິ່ງນີ້ແຫຼະ. ຮ້ອນສ່ຳໃດກະຕ້ອງເຮົາລົງເຊກະຖືວ່າລະງັບຄວາມຮ້ອນເລີຍ ຄວາມເຢັນມັນກະຈະມາເອງເລີຍນະ. ນີ້ແຫຼະ ຖ້າວ່າເຂົ້າມາໝູ່ບ້ານນີ້ກະຕ້ອງໄດ້ຢູ່ຈຸດນີ້ ຫ້າມພາດຢູ່ຈຸດນີ້ເລີຍ. ເປັນຈຸດທີ່ຊົມວິວຂອງໝູ່ບ້ານເລີຍນີ້. ອວຍໄປທາງພຸ້ນກໍໜ້າຈະເຫັນນ້ຳແກ້ງອີ່ຫຍັງເລີຍນີ້. ເບົາ ຄົນກໍພາກັນອາບນ້ຳອາບຫຍັງແບບນັ້ນເລີຍ. ເອົາ ມານັ່ງຢູ່ຈຸດນີ້ ເຮົາຈະໄດ້ເຫັນຜູ້ສາວພາກັນລົງເຊລົງຫຍັງເດ້ແບບນີ້. ນີ້ພາກັນຢືນ ເຂົາເຈົ້າວ່າຊິໄປຂົນເບຍຂົນຫຍັງນີ້ແຫຼະ ເພາະວ່າເຂົາເຈົ້າໄດ້ຊື້ເບຍກະກຽມງານແຕ່ງນີ້ແຫຼະທຸກຄົນ. ນີ້ເຂົາເຈົ້າກໍພາກັນລົງໄປຂົນເບຍອີ່ຫຍັງນະ. ເບຍກໍອາດຈະແມ່ນຢູ່ພາກພຸ້ນເລີຍ ເບຍກໍຍັງຈະຢູ່ພາກພຸ້ນເລີຍກໍວ່າໄດ້ນະ. ເຂົາເຈົ້າຊິຂົນຂຶ້ນ ນີ້ແຫຼະ ເຂົາເຈົ້າຊື້ບົງຊື້ເບຍມາແຕ່ເມືອງ ກະກະກຽມງານແຕ່ງກະຊິມານີ້ແຫຼະທຸກຄົນ. ບ່າວເຄກະບໍ່ໃຫ້ທຸກຄົນໄດ້ພາດກັບງານແຕ່ງຄັ້ງນີ້ ຈະຖ່າຍໃຫ້ທຸກຄົນໄດ້ເບິ່ງນະ. ເຂົາເຈົ້າໄດ້ຂົນມາແຕ່ພຸ້ນ ກໍຕ້ອງໄດ້ຂົນຂຶ້ນໃສ່ລົດອີເຕັນລົດໄຖແບບນີ້ເລີຍ. ນີ້ ອ້າຍເພິ່ນຈະຂັບລົດໄຖລົງເຊພຸ້ນແຫຼະ ມັນໜ້າຈະຈອດໄວ້ຢູ່ຈຸດນັ້ນທຸກຄົນເອີຍ. ແລ້ວເຂົາເຈົ້າຈະຂົນມາແຕ່ຝັ່ງພຸ້ນ ກະມາອາໄສໝອກລົດໄຖ ແລ້ວພາກັນຍູ້ຂຶ້ນຢູ່ນີ້ເລີຍ. ຕອນນີ້ເວລາ 17 ໂມງກັບ 40 ນາທີ ມາໃຫ້ທຸກຄົນໄດ້ເບິ່ງບ່ອນເຂົາເຈົ້າປູກຫອມບົວຫອມຫຍັງນີ້. ອັນເກັດເບ້ຍ ຫຼືວ່າລ້າງເບ້ຍເສດໆແຕ່ເກົ່າໄດ໋ນະ. ຕອນນີ້ເຂົາເຈົ້າກໍເອົາດິນເອົາຫຍັງມາປູກໄດ້ ນີ້ ແບບນີ້ເດ້ເຂົາເຈົ້າປູກ. ການຫົດກໍຕ້ອງໄດ້ຢື້ແບບເທິງໆແບບນີ້ເລີຍນະ ການຫົດທຸກຄົນນະ. ແລະກະມື້ນີ້ເປັນມື້ຫວຍອອກນີ້ ນ້ອງຊາຍເພິ່ນກະຈະມາຂາຍຫວຍ ຂາຍຫວຍລາວອີ່ຫຍັງ ຫຼືວ່າຂາຍເລກລາວນີ້ ພາກັນຈົດ ພາກັນຫຍັງແບບນັ້ນເລີຍ ນີ້ ພາກັນຊຸມແຊວຊື້ເລກ. ມື້ນີ້ເປັນມື້ຫວຍລາວອອກ ເວລາກະ 18 ໂມງ 00 ເດ້. ພໍ່ເຖົ້າເພິ່ນກໍຍັງກະນິຍົມເຮັດຢູ່ນີ້ ພາກັນສານກະຍັງອີ່ຫຍັງແບບນີ້ໃນຍາມຕອນແລງ. ນັ່ງກະນັ່ງຢູ່ໃນຄົກທີ່ເຂົາເຈົ້າຕຳເຂົ້າ ຄົກມືຫັ້ນແຫຼະນີ້.